ສະບາຍດີຜູ້ໃຊ້ງານໃນສ່ວນຂອງໂປຣແກຣມຮ້ານອາຫານເນາະ. ຢູ່ໃນຄລິບວິດີໂອນີ້ ເຮົາກໍຈະມາແນະນຳເນາະ ວິທີການຕັ້ງຄ່າໃນສ່ວນຂອງອັດຕາແລກປ່ຽນເນາະ ຫຼືວ່າເຣດເງິນເນາະ. ທຳອິດແມ່ນໃຫ້ເຮົາມາຕິກໃສ່ບ່ອນຕັ້ງຄ່າ, ຫຼັງຈາກນັ້ນແມ່ນໃຫ້ຕິກໃສ່ຄຳວ່າຕັ້ງຄ່າຂັ້ນສູງ, ໃຫ້ເລື່ອນລົງມາເນາະ, ຊອກຫາຄຳວ່າຕັ້ງຄ່າສະກຸນເງິນ. ຫຼັງຈາກນັ້ນແມ່ນໃຫ້ໄປຕິກໃສ່ບ່ອນກຳນົດອັດຕາແລກປ່ຽນເນາະ. ຕົວຢ່າງອັນນີ້ເຮົາຈະໃສ່ເປັນບາດເນາະ, ບາດ ຕົວນີ້ເຮົາຈະໃສ່ອັດຕາແລກປ່ຽນເນາະ. ຕົວຢ່າງວ່າມື້ນີ້ແມ່ນ 680 ກົດຢືນຢັນ, ກົດຢືນຢັນອີກເທື່ອໜຶ່ງ, ກົດຢືນຢັນ. ຫຼັງຈາກນັ້ນແມ່ນເຮົາໄປປິ່ນໃບບິນເພື່ອທົດສອບເນາະ, ຕິກເຂົ້າໄປ, ກົດສັ່ງອາຫານ, ກົດເລືອກລາຍການສິນຄ້າ ຫຼື ອາຫານ ແລະ ເຄື່ອງດື່ມເນາະ. ຈາກນັ້ນແມ່ນເຮົາກົດຊຳລະເງິນ, ຫຼັງຈາກນັ້ນແມ່ນກົດພໍດີ, ກົດຊຳລະ. ຫຼັງຈາກນັ້ນກໍຈະມີບິນອອກມາເນາະ, ເຮົາກໍຈະໄດ້ເປັນເຣດແບບນີ້ເນາະ. ໂອເຄ ເຈົ້າ ສະບາຍດີ.